ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາຂໍອະນຸຍາດຣີວິວ ອັນນີ້ເປັນຕັ່ງລໍ້ເຂົ້າຫ້ອງນ້ຳເດີເນາະ ໂຕນີ້ນີ້ ເດ້ ຕັ່ງລໍ້ເຂົ້າຫ້ອງນ້ຳ ຕີນຕິດລໍ້ເນາະ ສາມາດທີ່ຈະຊຸກໄປມາລື່ນໄດ້ສະບາຍ. ເຮົາຈະໃຊ້ເຂົ້າຫ້ອງນ້ຳ ຫຼືວ່າໃຊ້ຖ່າຍຢູ່ກາງແຈ້ງກໍໄດ້ເນາະ ໂຕນີ້ນີ້. ອີກຢ່າງໜຶ່ງ ຄັນຖ້າເວົ້າຕະຫຼົກເນາະ ເປັນລໍ້ທີ່ວ່ານັ່ງຖ່າຍຊົມວິວກໍໄດ້ເນາະ ໂຕນີ້ ເພາະວ່າມັນຈະມີຖັງຖ່າຍ ມີອັນນ່າ ມີເບາະຢູ່ໃນ ຕິດໃນໂຕເລີຍ. ລໍ້ນີ້ລື່ນໄຫຼດີເດີ ໂຄງເປັນໂຄງອາລູມິນຽມອາລອຍເນາະ ອາລູມິນຽມອາລອຍແຂງ. ເຮົາເບິ່ງມາດຕະຖານ ເບິ່ງແຕ່ລະຢ່າງເດີ ມັນຈະບໍ່ເຫັນແບບ ບໍ່ເຫັນຄືກັບທີ່ວ່າເຮົາເຫັນໃນອອນລາຍທີ່ຂາຍທົ່ວໄປ ໂຄງອ່ອນໆ ບໍ່ແມ່ນເນາະ. ໂຕນີ້ນີ້ເຮົາເຫັນເລີຍ ເບິ່ງນັອດຈັບເປັນນັອດ ສ່ວນໃຫຍ່ແລ້ວຈະເປັນນັອດຫົກຫຼ່ຽມໄປເນາະ ນັອດໃສ່ກະແຈຫົກຫຼ່ຽມ ຫັນເບິດແໜ້ນໜາ ອາລູມິນຽມອາລອຍແຂງເນາະ. ຂານີ້ສາມາດພັບຂຶ້ນໄດ້ ຖ້າວ່າເຮົາໃຊ້ທຳມະດາ ຖ້າບໍ່ເອົາຕີນຮອງເດີ ເດ້. ໂຕນີ້ເປັນທັງລໍ້ເຂົ້າຫ້ອງນ້ຳ ແລ້ວກໍເປັນລໍ້ອາບນ້ຳເນາະ ເພາະວ່າການອອກແບບມາ ດີໄຊມາ ຢາງນີ້ມາເພື່ອໃຫ້ທົນທານຕໍ່ຄວາມຊື້ນເນາະ ທົນທານຕໍ່ນ້ຳ ສາມາດຈະເອົາເຂົ້າຫ້ອງນ້ຳແລ້ວອາບນ້ຳໄດ້. ຜູ້ປ່ວຍໃຊ້ເດີ ເຮົາຖອດອັນນ່າເບາະໄດ້ເນາະ ຖອດເບາະ ຖອດອັນນັ້ນເດ້ ຖອດເບາະໄດ້ ເບາະຍັງຫຸ້ມຢາງຢູ່ໃໝ່ໆນີ້ ເບາະຍັງຫຸ້ມຢາງ. ເວລາຖ່າຍເຂົາຈະເປີດບ່ອນກາງນີ້ຂຶ້ນມາ ແຕ່ວ່າຫຸ້ມຢາງຢູ່ ຂ້ອຍບໍ່ໄດ້ແກະເນາະ ມັນເປັນເຄື່ອງໃໝ່ນະ. ແລ້ວຖັງອາຈົມຢູ່ທາງດ້ານລຸ່ມນີ້ເດ້ ເຮົາສາມາດເອົາອອກໄດ້ເນາະ ມັນຈະມີບ່ອນວາງຖັງອາຈົມຕ່າງຫາກແບບນີ້ເດີ ລຸ້ນນີ້. ເວລາເຮົາໃຊ້ ເຮົາກໍໃສ່ເບາະລົງໄປເນາະ ໃສ່ເບາະລົງໄປປົກກະຕິເດ້ ໃສ່ເບາະລົງໄປ ມັນຈະມີລັອກຂອງມັນເນາະ. ເບາະນີ້ໃສ່ແບບໃດເດ້ ມັນມີລັອກຂອງມັນເດີ ມັນມີລັອກຂອງມັນ ລັອກລົງໃສ່ນີ້ເລີຍ ເຮົາຍັນລົງແກັບລົງໄປແລ້ວມັນກໍຢູ່ແບບນີ້ເດ້ ເດ້ ແລ້ວກໍສາມາດທີ່ຈະປັບໃຫ້ພໍດີ ໃຫ້ດີເຄິ່ງກາງ ແລ້ວກໍສາມາດທີ່ຈະຊຸກຜູ້ປ່ວຍໄປເຂົ້າຫ້ອງນ້ຳ ຫຼືວ່າຍ່າງຫຼິ້ນທຳມະດາເນາະ. ຖ້າວ່າເຮົາບໍ່ໃສ່ຖັງອາຈົມ ເຮົາກໍສາມາດທີ່ໃຊ້ເປັນລໍ້ທີ່ວ່າຊຸກຜູ້ປ່ວຍຍ່າງຫຼິ້ນໄປມາທຳມະດາ. ລໍ້ນີ້ລື່ນໄຫຼດີເນາະ ໝູນໄດ້ 360 ອົງສາ ພິເສດ ສາມາດລັອກໄດ້ ເວລາເຮົາຢາກຢູ່ປົກກະຕິທຳມະດາ ເຮົາກໍສາມາດລັອກໄດ້ຊິ ລໍ້ເດ້ ລັອກໄດ້ເດີ ເດ້ ລັອກໄດ້ ເດ້ ເຄື່ອນໄຫວໄປມາບໍ່ໄດ້ບາດນີ້ເນາະ. ຖ້າເຮົາປົດ ເຮົາກໍ ເຮົາສາມາດປົດໄດ້ ໃຊ້ຕີນຢຽບເລີຍເນາະ ປົດ ເດ້. ນ້ຳໜັກເບົາເນາະ ເຄື່ອນຍ້າຍງ່າຍ ນ້ຳໜັກເບົາ ເວລາເຮົາເອົາໄປ ເຮົາຖືເດ້ ນ້ຳໜັກເບົາ ຈັບເບື້ອງດຽວກໍໄດ້ ຈັບນິ້ວເບື້ອງດຽວກໍໄດ້ ແຕ່ວ່າຄວາມແຂງແຮງທົນທານນີ້ ຮັບນ້ຳໜັກໄດ້ຈົນຮອດວ່າ 120 ກິໂລ ໂຕນີ້ເນາະ.